ບາຍດີພີ່ນ້ອງ ສະບາຍດີຕອນເຊົ້າໆ ຕອນສວຍໆ ຕອນເພນໆ ເພນແຫຼະພີ່ນ້ອງ ກຳລັງຕື່ນເນາະ. ເມື່ອຄືນນີ້ໄປຍ່ຽງອຶ່ງ ໄປຍ່ຽງກົບ ກັບມາຮອດເຮືອນພໍດີຕີ 4 ພີ່ນ້ອງເອີຍ ກໍໄດ້ນອນຈົນຮອດທ່ຽງເພນ ຫາກໍຕື່ນ. ມື້ນີ້ບ່າວສຸກຊິອອກໄປນາອີກແລ້ວພີ່ນ້ອງ ໄປນາບ້ານໜອງດູອີກເນາະ ອອກໄປຫຼິ້ນຢູ່ພຸ້ນພີ່ນ້ອງ ໄປກິນເຂົ້າ. ອ້າຍດອນໂທມາວ່າໃຫ້ໄປກິນຕົ້ມອຶ່ງພີ່ນ້ອງ ເພິ່ນໄປຊື້ອຶ່ງມາໂລໜຶ່ງ ເພິ່ນວ່າມີແຕ່ອຶ່ງໄຂ່ ເພິ່ນໄດ້ຊວນບ່າວສຸກອອກໄປກິນເນາະ. ບ່າວສຸກກໍຊິອອກໄປພີ່ນ້ອງ ຊິເອົາລາຍທີ່ສັກມາໄປໃຫ້ແມ່ເບິ່ງເລີຍເນາະ ເພາະວ່າແມ່ຍັງບໍ່ທັນໄດ້ເຫັນລາຍທີ່ບ່າວສຸກສັກມາສ່ຳໃດພີ່ນ້ອງ. ມື້ນີ້ບັນຍາກາດສີຄຶ້ມໆ ຝົນຕົກມື້ຄືນນີ້ພີ່ນ້ອງເອີຍ ຂີ່ລົດມາ ອຶ່ງເຕັມທາງຢູ່ ແຕ່ວ່າບໍ່ມີປັນຍາ ອັນນັ້ນ ກົບເຕັມທາງຢູ່ ແຕ່ວ່າບໍ່ມີປັນຍາເອົາມັນ ຂັບລົດມືດຽວຈັ່ງຊີ້ແຫຼະ ໄຟໂຄມກໍບໍ່ມີເນາະ ກໍເລີຍວ່າເອົາມັນບໍ່ໄດ້ ມັນລົງຂ້າງທາງເບິດ. ຖ້າມີໄຟໂຄມນະ ໄດ້ຫຼາຍຢູ່ນະ ມື້ຄືນນີ້ ລົງຂ້າງທາງກໍນຳເພິ່ນໂລດແຫຼະຂ້ອຍ. ຮອດທາງເຂົ້າແລ້ວເນາະພີ່ນ້ອງ ທຳງານກ່ອນ. ປ່ຽນສີໃໝ່ເປັນຈັ່ງໃດເນາະ ປັບສີກ້ອງໃໝ່ອີກແລ້ວພີ່ນ້ອງ ຄລິບນີ້ ລອງປັບປ່ຽນໃໝ່ອີກຮອບໜຶ່ງ ຮູ້ສຶກວ່າມັນບໍ່ເປັນທຳມະຊາດປານໃດ ຢູ່ຮັບແສງ. ມື້ຄືນນີ້ກົບແຖວນີ້ຫຼາຍຫຼາຍພີ່ນ້ອງເອີຍ ບ່າວສຸກຫັ້ນມາກ່ອນເນາະ ໄຟໂຄມກໍບໍ່ຄ່ອຍແຮງແດ່ ມັນເບິດແດ່ ກໍເລີຍວ່າມັນເດິກໄປ ບ່າວສຸກກໍຂີ່ລົດເມືອ. ຄັນຢູ່ຕໍ່ໄດ້ຍ່ຽງເບິດຄືນນະ ໂອ້ ຂ້ອຍວ່າຄືຊິໄດ້ຫຼາຍແຖວນີ້. ບັດຕອນໄປຫາເລາະເຍືອງ ຄືຈະວ່າບໍ່ຄ່ອຍເຫັນກົບຊີ້ເນາະ ບັດຕອນຂັບລົດເມືອ ກົບຈະມາແຕ່ໃສ ຕັດໜ້າເຕັມຢູ່. ອອກມາກິນຕົ້ມອຶ່ງກັບບ່າວດອນເນາະ ບ່າວດອນຊື້ອຶ່ງໂລໜຶ່ງ. ເພິ່ນບໍ່ບອກຂ້ອຍວ່າມີອຶ່ງ ກໍຂ້ອຍຊື້ແລ້ວ. ອຶ່ງເປັນສິ່ງທີ່ຂ້ອຍມັກເນາະພີ່ນ້ອງ ມັກກິນຕົ້ມອຶ່ງ ຕົ້ມຊົ່ວອຶ່ງ ແຊບທີ່ສຸດເລີຍ. ເອົ້າ ມື້ນີ້ມີລົດໄຟສີສົ້ມເດ້. ລົດໄຟມາພີ່ນ້ອງ ບໍ່ເຄີຍເຫັນຈັກເທື່ອ. ມີແຂກມາບໍ່ນີ້? ລົດໃຫຍ່ເຂົ້າເຖິງສະດວກສະບາຍນາຊ່ວງນີ້ພີ່ນ້ອງ. ໄດ້ຂ່າວວ່າອີ່ແມ່ກໍມາເນາະມື້ນີ້ ກິນເບິດແລ້ວເບິດ. ໃສວ່າອີ່ແມ່ມາ ກິນລະ. ໂອ້ຍ ຢູ່ພຸ້ນເນາະ ຕົວມືເບິດລະ. ເຂົາບໍ່ທັນກໍມາເນາະ. ທຸກຄົນມາເບິ່ງອັນນີ້ ຄືມານັ່ງກິນຢູ່ພີ້ ຊື້ສາດມາບໍ່? ຕົ້ມອຶ່ງ ຫຼາຍໃດ ໂລໜຶ່ງ. ບໍ່ບອກແນ່ວ່າມີອຶ່ງ ຂ້ອຍຊິຊື້ໄວ້. ຮອດຂອງບ່າວສຸກນີ້ ຍັງມື້ຄືນນີ້ກໍພໍຕົ້ມຢູ່ ໄຂ່ເຕັມຢູ່. ໜ້າບໍ່ຫຼາຍປານໃດ. ເອົາກິນຜູ້ລະໂຕລະໂຕ. ເບິດແລ້ວບໍ່? ໂອ້ ສາຍປ່ານກໍມາ. ສະບາຍດີ ສະບາຍດີແດ່ຕິ ສາຍປ່ານ. ສະບາຍດີແດ່ລູກ. ມາແຕ່ແຊບຈົນລືມສະບາຍດີ. ສະບາຍດີປ້າລຸງ. ຄິງກໍມາ ລິງລິງກໍມາ ພີ່ນ້ອງ. ສະຫວັດດີຈ້າ. ມາເດີ ກິນຕົ້ມອຶ່ງ. ສະບາຍດີ ເວົ້າແດ່ກວ່າ. ໂອ້ຍ ໂອ້ ກິນເຂົ້າກັນ. ມາ ເຂົ້າມາ ເຂົ້າມາໂລດ. ຍັງຢູ່ບໍ່ອຶ່ງອີງ? ບໍ່ດອນເພິ່ນ ມີໂຕໄຂ່ໆເນາະ ໃສ່ຂີ້ຢູ່ບໍ່ນີ້ ກ່ອນຕົ້ມ? ຜູ້ລະກະສອບ ຜູ້ລະກະລຸກ. ແມ່ນບໍ່? ຢູ່ນະງານ. ມັນໄດ້ຖືກເນາະ. ເລືອກເອົາແຕ່ໂຕຂາຍໂລ 200,000. ໄປຮອດ ພໍດີເຂົາເອົາລົງມາແຕ່ພູ. ບໍ່ໄດ້ໄປຖ່າຍຄລິບ ຖ່າຍຢູ່ບໍ່ຂອງສອນ? ບໍ່ທັນເຂົາ ບໍ່ທັນແມ່ຄ້າເຂົາໄປກ່ອນ. ເອົາໄປຂາຍຕໍ່ ຢ່າງຈະໄດ້ໂລ 300,000 ເນາະ. ກິນໄດ້ບໍ່? ນີ້ພີ່ນ້ອງ ອີ່ພໍ່ອີ່ແມ່ອອກມາເບິ່ງອັນນັ້ນກັບບ່າວນ້ອຍເນາະ. ລົດໃຜສີສົ້ມ ສີອັນນັ້ນ? ບອກ ເມືອເດີ ລົດໃຫຍ່ກໍຄືຫຼາຍຢູ່ໃນນັ້ນ. ໄລ່ກໍຢູ່ອັນດັງໆ. ເມື່ອຄືນນີ້ໄປເອົາອຶ່ງຢູ່ໄຮ່ນັ້ນ ຢູ່ໃສແຖວ ມັນຫາບໍ່ຫຼາຍ. ອຶ່ງ ກົບ ຂຽດກໍມີ ບໍ່ໄດ້ກິນໄດ້ແລ້ວ ຝົນຕົກ. ຂຽດກໍບັກຫຼາຍ ຂຽດນ້ຳເຕົ້າເນາະ. ເຂົາກໍ ໂອ້ຍ ຢູ່ກັບແມ່ສະໜົກນີ້ ກິນເນາະ. ລິງມານຳ ລິງມາຢືນຮຽງມາຫາ ສາມເອື້ອຍນ້ອງພີ່ນ້ອງ. ພໍດີຮຽງກັນ ເຮັດສອງນິ້ວເບິ່ງ ເຮັດສອງນິ້ວ. ໄປເມືອ ພໍລະ. ຕາມສາວເພິ່ນເນາະ ພາກັນມາກິນອັນນີ້ເດີພີ່ນ້ອງ. ດຽວມື້ນີ້ຊິເອົາລາຍທີ່ເຮົາສັກມາໃຫ້ອີ່ແມ່ເບິ່ງເນາະ. ຖ້າເບິ່ງລາຍເຂົາເດີແມ່ ເຂົາໄປສັກລາຍມາ ເຂົາສັກຮຽບຮ້ອຍອອກມາໃຫ້. ໄປເຫັນແລ້ວບໍ່? ຕ້ອງຄອຍໃຫ້ເຈົ້າເບິ່ງ ລາຍທີ່ເຮົາສັກມາໃຫ້ອີ່ພໍ່ກັບອີ່ແມ່ເບິ່ງນະ ສັກລາຍ. ຕົວນີ້ບໍ່ມີໄຂ່ເນາະສູ ນ້ຳກໍບໍ່ເຫຼືອ. ແຊບຫຼາຍ ຕອນກໍບໍ່ເຫຼືອ. ອຸ້ຍ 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 ດຽວຂ້ອຍຊິເອົາລາຍໃຫ້ເຈົ້າເບິ່ງແມ່ ງາມໆ ລາຍຂ້ອຍ. ໃຫ້ແມ່ມາເບິ່ງລາຍເນາະພີ່ນ້ອງ. ຈະມານັ່ງເບື້ອງນີ້ມັນຈັ່ງຊິເຫັນ ມັນບໍ່ເຫັນໄດ໋ນີ້ ມັນມືດ. ນີ້ແຫຼະ ຍັງຢູ່ຫັ້ນແຫຼະ ເພິ່ນຊິໃຫ້ເຈົ້າເບິ່ງຊື່ໆ ເບິ່ງລາຍໃໝ່ຂ້ອຍຊື່ໆ ບັກງາມໆ ມັນໄດ໋ເດີ. ຕຶນ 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 ນີ້ຊິເອົາລາຍມາໃຫ້ອີ່ແມ່ເບິ່ງເນາະພີ່ນ້ອງ. ຫຼັງຈາກເຮົາສັກລາຍມາ ເຮົາສັກລາຍມາງາມໆ. ຕອນຍັງນ້ອຍນີ້ອີ່ແມ່ຮ້າຍແລ້ວແນວນີ້ ນີ້ ວ້າ ຂ້ອຍສັກລາຍມາແລ້ວພີ່ນ້ອງ. ເປັນຈັ່ງໃດ? ງາມຢູ່ບໍ່? ແມ່ນລາຍອີ່ຫຍັງນີ້ ອັນນີ້ ໂຕພາສາອັງກິດ ບໍ່ເຈັບບໍ່ເຮີ້ຍ? ລາຍປາວານ 52 ເຮີດ. ພີ່ນ້ອງ ປາວານ 52 ເຮີດ. ອີ່ຫຍັງ? ຈັກ ຈະບໍ່ເຂົ້າໃຈດອກ. ບໍ່ເຈັບບໍ່? ເຈັບໜ້ອຍໜຶ່ງ. ເຂົາກໍເຮັດເປັນເນາະ ຕົວໜັງສື ບັດນັ້ນມັນກໍລຳແນວນີ້ບໍ່? ເອີ. ກໍແນວນີ້ຫັ້ນແຫຼະ. ເຫັນບໍ່ພີ່ນ້ອງ? ສ່ຳນີ້ແຫຼະ ເອົາມາໃຫ້ເບິ່ງຊື່ໆ ໄປສັກລາຍຊື່ໆ. ອີ່ພໍ່ລາວກໍຮູ້ແລ້ວເນາະ. ຮູ້ຈັ່ງໃດ ຂ້ອຍຖ່າຍລົງເຟສຢູ່ ຖ່າຍລົງຢູທູບຢູ່. ມາເນາະ. ຄັກເນາະ ຄັກບໍ່? ຄັກ ເຈົ້າຫັ້ນແຫຼະເຮີ້ຍ. ໂອ້ຍ ຊີວິດໃຜຊີວິດມັນເນາະ ຄັກເດ້ເຮີ້ຍ. ເອີ ສັກໃສ່ ສັກຊື່ໆ ຊິເປັນຫຍັງເດ້ ລາຍຊື່ໆ ສັກຕິດໆ. ພະນັກງານກໍບໍ່ໄດ້ເປັນພີ່ນ້ອງ ແຕ່ກີ້ຍັງວ່າ ບັດໄປ ຢາກໄປເຂົ້າພະນັກງານ ເຂົາບໍ່ເອົາ. ໂອ້ຍ ເຈົ້າຊິໄດ້ເຂົ້າບໍ່? ມາຮຽນຈົບ ໄປຮຽນຕໍ່ກໍໄດ້. ອໍ ເຖົ້າແລ້ວບໍ່ຮຽນ ແນວນີ້ແຫຼະ ຊິໄປຮຽນໄປຫານຢູ່ ຕັດແຕ່ຈາກໂລກຫັ້ນນະ ໂລກພະນັກງານ. ຢາກໄປສັກລາຍເດີ ຢາກຈັ່ງນັ້ນເຈົ້າຊິບໍ່ໄດ້ເຂົ້າອັນນັ້ນໃດ ຮຽນໜັງສືສັ່ງໄວ້ ພະນັກງານເນາະ. ເຮົາເຊົາ ເຮົາບໍ່ໄດ້ເປັນໃດໆ ພີ່ນ້ອງ ພະນັກງົງພະນັກງານ ເປັນປະຊາຊົນທຳມະດາ. ຂ້ອຍບໍ່ຢາກເປັນທະຫານ ໃຫ້ຄຸນແມ່ເບິ່ງແລ້ວລາຍເຮົາ ແຕ່ກີ້ນັ້ນ ຖ້າໃຜສັກລາຍຈະຮັບລາຊະການບໍ່ໄດ້ເນາະພີ່ນ້ອງ ຫຼືວ່າເປັນພະນັກງານທາງບ້ານບ່າວສຸກ ເປັນພະນັກງານແບບ ບໍ່ຮູ້ວ່າດຽວນີ້ເຂົາເຈົ້າອັນນີ້ບໍ່ ທະນາຄານນີ້ໜ້າຈະຮັບຢູ່ມັ້ງ ແບບວ່າລາຍຢູ່ໃນອັນນີ້. ຄອມເມັນມາບອກແດ່ເດີພີ່ນ້ອງ ຜູ້ໃດຮູ້ແບບວ່າສັກລາຍແລ້ວ ໃນງານແບບອັນອີ່ຫຍັງແດ່ເຂົາເຈົ້າຮັບ. ຄິດວ່າທະນາຄົງທະນາຄານມັນໜ້າຈະບໍ່ກ່ຽວກັນກັບລາຍເນາະ ແບບວ່າຖ້າສົມມຸດວ່າເຮົາສັກຢູ່ທາງໃນຈັ່ງຊີ້ນະ ເພາະວ່າທະນາຄານບໍ່ແມ່ນງານໃນອັນນັ້ນຫັ້ນນະ ງານເອີ້ນວ່າຫຍັງ ລາຊະການເນາະ ລາຊະການກໍຊິເປັນທະຫານ ຕຳຫຼວດ ນາຍຄູບໍ ອີ່ຫຍັງບໍເນາະ. ຄອມເມັນມາບອກແດ່ເດີພີ່ນ້ອງ ວ່າງານອັນນີ້ອີ່ຫຍັງແດ່ ເຂົາເຈົ້າບໍ່ເອົາຄົນສັກລາຍເນາະ. ແຕ່ວ່າບ່າວສຸກຄືຊິບໍ່ໄດ້ເປັນດອກເນາະ ມັນເລີຍມາຂະໜາດນີ້ແລ້ວພີ່ນ້ອງ ເປັນປະຊາຊົນທຳມະດາ ຮຽນກໍບໍ່ໄດ້ຮຽນຕໍ່ແລ້ວເນາະ. ແຕ່ກີ້ຍັງວ່າ ຕອນແຕ່ກີ້ຍັງແບບວ່າ ຄິດແບບວ່າຊິໄດ້ມາຮຽນຕໍ່ນັ້ນໂນ່ນນີ້ນະ ດຽວນີ້ກໍ 26 ແລ້ວພີ່ນ້ອງ ມັນກໍບໍ່ໄດ້ຮຽນແລ້ວແຫຼະເນາະ ເຮັດວຽກແນວອື່ນແທນເອົາ. ນີ້ແຫຼະ ອອກມາຂ້າງນອກມາກິນເຂົ້າພີ່ນ້ອງເອີຍ ເອົາລາຍມາໃຫ້ຄຸນແມ່ດູນຳເນາະ. ແຊບຫຼາຍ ຕົ້ມອຶ່ງ ຕົ້ມອຶ່ງ ບັນຍາກາດໃນນາ. ມື້ນີ້ອີ່ພໍ່ອອກມາເບິ່ງງານກັບບ່າວນ້ອຍເນາະ ອີ່ພໍ່ກັບອີ່ແມ່ ເພາະວ່າພໍ່ບ່າວສຸກເປັນຊ່າງເດີພີ່ນ້ອງເດີ ລາວເປັນຊ່າງແຕ່ກີ້ຫັ້ນ ລາວເຮັດມາ ຮັບເໝົາເຮັດເຮືອນນີ້ແຫຼະ ລາວກະພໍເຮັດເຮືອນໄດ້ຫັ້ນນະ ລາວກະມີຄວາມຮູ້ໜ້ອຍໜຶ່ງ ບໍ່ເຖິງຂັ້ນແບບວ່າເກັ່ງດອກ ແຕ່ວ່າກະເຮັດເຮືອນໄດ້. ເພິ່ນອອກມາເບິ່ງກັບບ່າວນ້ອຍ ເບິ່ງນັ້ນເບິ່ງນີ້ນຳເນາະ. ບ່າວນ້ອຍເພິ່ນວ່າເພິ່ນຊິເຮັດເອງຢູ່ ເຮືອນເປັນຫຼັງ ໄດ້ດອກ. ມື້ນີ້ອອກມາເຮັດຫຍັງນີ້ບ່າວທອນ? ເບິ່ງຊື່ໆບໍ່? ອອກມາເບິ່ງຊື່ໆນີ້. ໂອ້ ອັນນີ້ຫ້ອງສ້ວມເພິ່ນເນາະ ຫ້ອງສ້ວມກໍພໍດີທາງເຂົ້າເລີຍ ບ່ອນນີ້ເລີຍ ທາງເຂົ້ານີ້ ທາງເຂົ້າອັນນີ້ ຫ້ອງນ້ຳ ບ່ອນລະບາຍທໍ່ນ້ຳເພິ່ນເຮັດຢູ່ບໍ່ນີ້ ບ່າວນ້ອຍນີ້? ຍັງບໍ່ທັນໄດ້ເຮັດຊ້ຳເດີນີ້. ທໍ່ນ້ຳເສຍນະ ເວລາອາບນ້ຳບໍ່ ຫຍັງບໍ່ ປ່ອຍລົງໃສນໍ? ປ່ອຍລົງໄປທາງນັ້ນ ຄັນຊິປ່ອຍ ເພາະວ່າທາງນັ້ນມັນຊິມີຮ່ອງເນາະພີ່ນ້ອງ ຕໍ່ທໍ່ອາດຊິຍາວແດ່ແຫຼະ. ຫຼືວ່າເພິ່ນຊິປ່ອຍມາທາງນີ້ບໍ ລົງໄຮ່ນາບໍ? ນີ້ກໍຊິເໝັນໂຕເອງອີກແລ້ວເນາະ. ຫາກມັນຄືຊິບໍ່ເຖິງຂັ້ນເໝັນດອກ ມັນເຮືອນຫຼັງນ້ອຍພີ່ນ້ອງ ບໍ່ຄ່ອຍໄດ້ໃຊ້ນ້ຳ. ຄັນເອົາຖາວອນກໍຕໍ່ໄປພຸ້ນກໍດີຄືກັນ ຕໍ່ໄປຝັ່ງນັ້ນ ເພາະວ່າ ເຮືອນຫຼັງນີ້ມັນພັດປິ່ນຫຼັງມາທາງນີ້ເນາະ ປິ່ນຫຼັງມາທາງອັນນີ້ ມັນປິ່ນຫຼັງໄປທາງນັ້ນນະ ຈະຄັກຢູ່. ເອົາປ່ອຍນ້ຳເສຍໄປທາງນັ້ນເລີຍເນາະພີ່ນ້ອງ ທາງເຂົ້າເຮືອນຢູ່ທາງ ມັນພັດປິ່ນຫຼັງໃສ່ທາງຕາເວັນຕົກ ປິ່ນໜ້າໃສ່ທາງຕາເວັນຕົກ ປະຕູເຂົ້າໄປທາງນີ້. ມື້ນີ້ອີ່ພໍ່ອອກມາເບິ່ງກັບບ່າວນ້ອຍເນາະ ເພິ່ນເອົານັ່ງຮ້ານອອກມາ. ນັ່ງຮ້ານມາໃສໂຕນີ້ ຂອງເຮົາບໍ່? ຢືມມາຈາກຂອງພໍ່ລາວຕິ. ເອີ ຂອງລຸງວົງ. ມັນບໍ່ເຕັມທໍ່. ທາງນີ້ເພິ່ນແລ່ນທໍ່ມັນນະທຸກຄົນ ທໍ່ນ້ຳເສຍຊິແລ່ນໄປໃສ? ມັນຍັງຊິແລ່ນໄປໃສ? ແລ່ນໄປທາງນັ້ນ ທາງໄປນັ້ນ. ມັນຊິບໍ່ໝິ່ນເຮົາເອງບໍ່? ຄືບໍ່ເອົາໄປເບິ່ງນະ ໃຫ້ມັນລົງຮ່ອງເລີຍຫັ້ນ ມັນມີຮ່ອງຢູ່ຫັ້ນ. ເອີ ມັນກໍໄຫຼ ເລື່ອນມາໄຫຼ. ເບົາອັນນີ້ນະ ມຶງເອົາໄປເບື້ອງນະບັດ. ເບື້ອງນັ້ນກໍໃສ່ທໍ່ລົງ ລົງໄຮ່ນາຫະ. ມັນໄຫຼໄປຊັ້ນເດ້ ໄປຖືກໄຮ່ນາ. ເທື່ອຢາກໄປເຮັດນັ້ນເຮັດນີ້ຊະ ເອົາເຮືອນເອົາຫຍັງມາເຮັດ. ມັນກໍຢູ່ຂ້າງ ເຮັດບ່ອນຫັ້ນ ຄັນເຮົາປ່ອຍລົງເບື້ອງນີ້ມັນກໍແລ້ວເລີຍນີ້ ຄືຊິບໍ່ໄດ້ໄປເຮັດນະ ເບື້ອງນັ້ນມັນກໍລົງຮ່ອງອັນນັ້ນເດີ ຕໍ່. ຄັນປ່ອຍລົງເບື້ອງທາງນັ້ນເດ້ ເອົາອອກຫັ້ນ ປ່ອຍລົງມາພີ້ກໍໄດ້. ເອີ ອອກຫັ້ນແລ້ວກໍຕໍ່ທໍ່ນີ້ນະ ຕໍ່ໄປເບື້ອງ ເອົາທໍ່ລົງມາພີ້. ເອີ ເບື້ອງນັ້ນບັດເທື່ອເຮົາຢາກເຮັດນັ້ນເຮັດນີ້ຊະ ມັນກໍຊິບໍ່ໝິ່ນຕົວເອງຫວາ. ແຕ່ວ່າຢາກມາເຮັດເຮືອນຢູ່ອີກຫຼັງ ອະນາຄົດກໍຊິໄດ້ຂຸດໃໝ່. ເສຍດາຍແຕ່ມັນປິ່ນໜ້າໄປເບື້ອງນັ້ນເນາະ ຄັນມັນປິ່ນໜ້າມາເບື້ອງນີ້ຈະຄັກກວ່າ ຖ່າຍຮູບຖ່າຍຫຍັງງາມ. ເຂົ້າເດີມມັນປິ່ນໜ້າໄປທາງນັ້ນພີ່ນ້ອງ ຂັບລົດມາບໍ່ເຫັນໜ້າບ້ານຕັນ. ບໍ່ເຖິງ ຕໍ່ສອງອັນ ເຖິງຢູ່ແລ້ວໂຕນີ້ ໂຕນັ້ນແລ້ວເຖິງ. ຕໍ່ຂຶ້ນສອງຊັ້ນບໍ່ໄດ້ ໄດ້ຢູ່ດອກ ຍາກເອົາ ສອງຊັ້ນ ຕໍ່ໃສ່ອັນຫຼັກເດັ່ນ ໃສ່ອັນນັ້ນແບບນີ້ ເດັ່ນໄວ້. ສຳລັບເລື່ອງຫ້ອງນ້ຳເຮົາບັດມີເງິນຈັ່ງເຮັດໃໝ່ເນາະພີ່ນ້ອງ ແບບວ່າເຮັດຂ້າງນອກ ບັດມີເງິນອີກ ຕອນນັ້ນກໍໃຫ້ເປັນຫ້ອງນ້ຳສ່ວນໂຕຊະ ແບບວ່າໃຊ້ ແຂກມາກໍໃຊ້ຂ້າງໃນໄປກ່ອນ ຄັນມີເງິນມີຄຳກໍເຮັດຂ້າງນອກເອົາໃໝ່ອີກກໍໄດ້ ຄັນເຮັດກໍໄປເຮັດໄກໆແຖວພຸ້ນແຫຼະ ແຖວໆນີ້ ຫ້ອງນ້ຳເນາະ ເຮັດອີກອັນໜຶ່ງເພື່ອແບບວ່າແຂກຄົນອື່ນມາຫັ້ນນະເນາະ ໝູ່ຄູ່ບໍ່ຢາກເຂົ້າໃນອີ່ຫຍັງຈັ່ງຊີ້ນະ ຜູ້ສອກຜູ້ສາວມາຫຼິ້ນນຳ ກໍບໍ່ໄດ້ເຂົ້າໃນເຮືອນ ກໍເຮັດຫ້ອງນ້ຳອີກອັນໜຶ່ງ ເຮັດມີຫ້ອງອາບກັບຫ້ອງອັນນະ ຢູ່ບ່ອນດຽວກັນ ກໍໂອເຄຢູ່ເນາະພີ່ນ້ອງ ກໍຕັດບັນຫາໄປ. ຕົວນີ້ເປັນຫ້ອງນ້ຳຢູ່ໃນເນາະ ກໍໃຊ້ສ່ວນຕົວໄປ. ໄປ ທຸກຄົນກໍຊິຂໍອຳລາພາຈາກແລ້ວເດີພີ່ນ້ອງ. ຄລິບນີ້ກໍອອກມາໃຫ້ແມ່ເບິ່ງຫຼາຍເນາະ. ສຳລັບຄລິບນີ້ກໍຊິຈົບພຽງສ່ຳນີ້ ເຈີກັນໃໝ່ຄລິບໜ້າ ບາຍບາຍ.